ເປີດພາບມາພີ່ນ້ອງເອີຍ ນີ້ກໍມາຢູ່ເຮືອນນ້ອງໃໝ່ກັບນ້ອງນ້ອຍຄືເກົ່າເນາະພີ່ນ້ອງເນາະ ມາອັບເດດ ເປັນເຄື່ອງເຮືອນເນາະພີ່ນ້ອງເນາະ ເພິ່ນຊື້ເຄື່ອງເຮືອນມາໃໝ່ອີກ ອັນນີ້ເປັນ ຊິແມ່ນເປັນໄມ້ແປ້ນນີ້ແຫຼະພີ່ນ້ອງເອີຍ. ກ່ອນອື່ນກໍຫັນໜ້າຫັນຕາມາທາງນີ້ເດີພີ່ນ້ອງເດີ ກະກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວນິກເນາະ ບໍ່ວ່າຊິເປັນຝັ່ງໄທ ຫຼື ຝັ່ງລາວ ຫຼື ຢູ່ຕ່າງປະເທດ ກໍຍິນດີນຳເດີພໍ່ແມ່ພີ່ນ້ອງເອີຍ. ປີໃໝ່ກໍເຂົ້າມາແລ້ວພີ່ນ້ອງເອີຍ ຂໍໃຫ້ແຕ່ມີຄວາມສຸກຄວາມຈະເລີນ ບໍ່ວ່າໜ້າທີ່ການງານໃດເນາະພີ່ນ້ອງເນາະ ຂໍໃຫ້ພໍ່ແມ່ພີ່ນ້ອງຈົ່ງກ້າວໜ້າ ຫຼື ເຈີແຕ່ສິ່ງດີໆເຂົ້າມາໃນຊີວິດເດີ ທຸກໆທ່ານ ແລະກະ FC ທຸກໆທ່ານຂອງບ່າວມິກເນາະ ທີ່ເຂົ້າມາໃຫ້ກຳລັງຈິດກຳລັງໃຈ ໄດ້ທຳຢູທູບ ແລ້ວກະມີຊ່ອງເປັນຂອງຕົວເອງເນາະ ແລ້ວກະໄດ້ຜ່ານຜູ້ຕິດຕາມ ຫຼືວ່າຜ່ານຊົ່ວໂມງ ກະບ່າວມິກກະດີໃຈເນາະພີ່ນ້ອງເນາະ ທີ່ມີ FC ທຸກໆທ່ານຫຼາຍຄົນທີ່ເຂົ້າມາຕິດຕາມບ່າວມິກ ແລ້ວກະຊ່ອຍຜັກດັນບ່າວມິກນີ້ແຫຼະ ໃຫ້ທຳຄລິບຕໍ່ໆໄປເນາະພີ່ນ້ອງເນາະ. ໄປພີ່ນ້ອງ ກ່ອນອື່ນກະໄປເບິ່ງໄມ້ຂອງນ້ອງນ້ອຍກັບນ້ອງໃໝ່ເລີຍເນາະ ເພາະວ່າເພິ່ນຊື້ໄມ້ມາ ມື້ນີ້ກໍຊິໄດ້ສອບຖາມລາວເລີຍວ່າ ໄມ້ຈັກໂຕຈັກໂຕເນາະພີ່ນ້ອງເນາະ. ໄປເນາະ ຊິເປັນໄມ້ແປ້ນພີ່ນ້ອງເອີຍ ນີ້ແຫຼະ ທີ່ທາງນ້ອງນ້ອຍກັບນ້ອງໃໝ່ເພິ່ນໄດ້ຊື້ມາແລ້ວເນາະພີ່ນ້ອງເນາະ. ເປັນໄມ້ບາກພີ່ນ້ອງເອີຍ ແຕ່ກໍຍັງບໍ່ທັນຄົບດອກພີ່ນ້ອງເນາະ ເພິ່ນກໍຊື້ຕາມງົບປະມານຂອງເພິ່ນທີ່ມີເນາະພີ່ນ້ອງເນາະ ເພື່ອມາເຮັດເຮືອນນີ້ແຫຼະພີ່ນ້ອງເອີຍ. ກະຄ່ອຍເປັນຄ່ອຍໄປເນາະພີ່ນ້ອງເນາະ. ຕອນນີ້ກໍນ້ອງໃໝ່ກໍບໍ່ໄດ້ຢູ່ພີ່ນ້ອງເອີຍ ເພິ່ນກໍໄປພຸ້ນລະ ຂາຍນ້ຳມັນຄືເກົ່າພີ່ນ້ອງເອີຍ. ມີແຕ່ນ້ອງນ້ອຍຊິຢູ່ ກໍຊິໄດ້ຖ່າຍນ້ອງນ້ອຍແດ່ມື້ນີ້ເນາະພີ່ນ້ອງເນາະ. ເນາະພີ່ນ້ອງເນາະ ຕອນນີ້ກໍມີແຕ່ລໍຖ້ານ້ອງນ້ອຍເພິ່ນເນາະພີ່ນ້ອງເອີຍ ເພາະວ່າເພິ່ນຫົດນານຢູ່ພີ່ນ້ອງ. ບ່າວມິກກະບໍ່ໄດ້ໄປອັບເດດຕອນເພິ່ນຫົດນານດອກເນາະພີ່ນ້ອງ ນີ້ແຫຼະ ເພາະວ່າສາວໜູນາເພິ່ນອັບເດດກ່ອນພີ່ນ້ອງເອີຍ. ບ່າວມິກກະຊິມາອັບເດດເລື່ອງເຮືອນນີ້ແຫຼະພີ່ນ້ອງ ນີ້ຊິແມ່ນເລື່ອງເຮືອນໃໝ່ຂອງນ້ອງນ້ອຍກັບນ້ອງໃໝ່ເພິ່ນເນາະພີ່ນ້ອງເນາະ. ເພິ່ນກະຖືວ່າໄດ້ຊື້ໄມ້ແປ້ນນີ້ເນາະພີ່ນ້ອງ ຊື້ໄມ້ແປ້ນ ເປັນງົບຜູ້ໃຫຍ່ທາງບ່າວເຈັບເພິ່ນເນາະ ຝາກມາໃຫ້ ເພິ່ນກໍເລີຍຊື້ໄມ້ແປ້ນພີ່ນ້ອງເອີຍ ຊື້ແປ້ນແອ້ມກັບແປ້ນປູນີ້ແຫຼະ ແຕ່ວ່າໄມ້ເສັ້ນອີ່ສັງກະບໍ່ທັນມີພີ່ນ້ອງເອີຍ ບໍ່ທັນໄດ້ຊື້ດອກ. ມີແຕ່ຈັກໜ້ອຍຊິສອບຖາມນ້ອງນ້ອຍນຳກັນພີ່ນ້ອງ ເພາະວ່າເຮົາກໍຢາກຮູ້ເລື່ອງລາຄາໄມ້ເນາະ ເພາະວ່າເຮົາກໍບໍ່ໄດ້ມາວາງແຜນພີ່ນ້ອງເອີຍ. ບ່າວມິກກໍບໍ່ໄດ້ເຂົ້າມາຫາເພິ່ນຕອນເຂົາເອົາໄມ້ມານີ້ແຫຼະ ກໍບ່າວມິກກໍບໍ່ໄດ້ມາສອບຖາມເພິ່ນດອກ ກໍເລີຍມາຕອນແລງເນາະພີ່ນ້ອງເນາະ. ພໍດີມາອັບເດດນຳກັນພີ່ນ້ອງ ເຮືອນໃໝ່ຂອງນ້ອງນ້ອຍນີ້ວ່າຊິເປັນຈັ່ງໃດ ຫຼືວ່າມີ ຫຼືບໍ່ມີຜູ້ໃຫຍ່ເຂົ້າມາຊ່ອຍເຫຼືອ ກະໄດ້ຮູ້ນຳກັນເນາະພີ່ນ້ອງເນາະ ຫຼືວ່າຊິມີຕື່ມ ຫຼືວ່າຫຼາຍໆຄົນເນາະ ເຂົ້າມາຊ່ອຍເຫຼືອເພິ່ນ ກະບ່າວມິກກະດີໃຈພີ່ນ້ອງເອີຍ. ມີແຕ່ວ່າຖ້າເພິ່ນຄາວໜຶ່ງພີ່ນ້ອງ ບ່າວມິກຊິສອບຖາມເພິ່ນ. ຕອນນີ້ນ້ອງຍັງຄາຫົດນານຢູ່ພີ່ນ້ອງ. ໂອເຄເນາະ ຕອນນີ້ກະມາພໍດີ ນ້ອງນ້ອຍເພິ່ນກຳລັງກິນສົ້ມເນາະພີ່ນ້ອງເອີຍ. ໄປ ສະບາຍດີບ່າວ ມິກ ສະບາຍດີ. ຜູ້ນີ້ໃຜອີກຜູ້ນີ້ນີ້? ຮະ? ໝູ່ນ້ອງນ້ອຍ ໝູ່ນ້ອງນ້ອຍ. ໂດຍ. ຊື່ຫຍັງໝູ່ນ້ອງນ້ອຍນີ້? ຊື່ຫຼ້າ. ຊື່ຫຼ້າບໍ? ໂດຍ. ໂອ້ ມາກິນຕຳບັກຫຸ່ງບໍ? ໂດຍ. ໂອ້ ເວົ້າແຮງໆເດີ. ໂດຍ. ເອົາແລ້ວແຫຼະ ກິນໄປນຳ ບ່າວມິກກະຊິສອບຖາມນ້ອງເພິ່ນໄປນຳເນາະພີ່ນ້ອງເນາະ. ຈັ່ງໃດ ມື້ນີ້ມີຂ່າວດີບໍ່? ເຫັນຊື້ໄມ້ມາແລ້ວບໍ່? ຈັກໂຕຊື້ໄມ້ມາມື້ນີ້? 15 15 ໂຕ. ໂດຍ. ໂອ້ ເພິ່ນໄລ່ແຜ່ນເທົ່າໃດ ເພິ່ນໄລ່ໃຫ້? ບໍ່ໄດ້ຮູ້ ບໍ່ໄດ້ຖາມ. ໂອເຄເນາະ ພີ່ນ້ອງເນາະ. ໂອ້ ທາງສາວນູນາ ສະບາຍດີສາວນູນາ. ໂດຍ ມາອັບເດດນຳບໍ? ໂດຍ ອໍ ນີ້ກະທາງສາວນູນາເພິ່ນກະມານັ່ງເນາະ ມາເບິ່ງນ້ອງເພິ່ນກິນສົມ. ໂອ້ ແລ້ວແລ້ວເນາະ. ກິນແມ່ ກິນກັບນ້ອງ ກິນກັບນ້ອງນ້ອຍເພິ່ນ. ໂອ້ ບ່າວມິກຊ່ວງນີ້ງົດສົມພີ່ນ້ອງເອີຍ. ງົດສົມບໍ? ໂດຍ ເຈັບທ້ອງ ທ້ອງເສຍພີ່ນ້ອງ. ກິນຫອມຫວຍໆຢູ່ເນາະ. ໂດຍ ເດ້ ບ່າວມືກ້ອງຫັ້ນ ບ່າວອີຫຍັງ ບ່າວຟິວບໍ່? ນຳນ້ອງເພິ່ນ ບໍ່ໄດ້ກິນດອກ. ຮ້ອນເນາະ. ໂອເຄເນາະ ຕອນນີ້ນ້ອງເພິ່ນກະກິນສົມໄປນຳພີ່ນ້ອງເອີຍ ກັບນ້ອງຫຼ້າເພິ່ນ ໝູ່ນີ້ແຫຼະ ເພິ່ນມາຫຼິ້ນນຳກັນເນາະພີ່ນ້ອງເນາະ. ທາງສາວນູນາເພິ່ນກະມາ. ສະບາຍດີ ສະບາຍດີອີກຄັ້ງ. ແມ່ ກິນສົມ ສົມຕຳພີ່ນ້ອງ ສົມຕຳໝາກລະກໍ. ໝາກລະກໍພີ່ນ້ອງ. ບ່າວມິກ ຮະ ອີສັງ? ສົ່ງໄມ້ໃຫ້ບ່າວມິກຄືນ. ໂອ້ ສົ່ງໄມ້ບ່າວມິກບໍ? ໂດຍ ຂອບໃຈເດີບ່າວມິກເດີ. ໂດຍ ໂດຍ ມີແຕ່ໃສ່ໃຫ້ເລີຍພີ່ນ້ອງ. ຈັ່ງໃດເນາະບັດນີ້ ສາວນູນາກໍຍັງບໍ່ເປັນໃສ່ເດ້ບັດນີ້ ຈັ່ງຊີ້ບໍ? ແກະອອກ ໂດຍ ຄັ້ງແລກໄດ້ຈັບໄມ້ບ່າວມິກເພິ່ນ. ເປັນຈັ່ງໃດບັດນີ້ ອັນນີ້ບໍ? ບໍ່ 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 ຈັ່ງຊີ້ບໍ? ບໍ່ ບໍ່ແມ່ນບໍ? ໂອ້ ຈັ່ງຊີ້ເນາະ. ໂດຍ ໂດຍ ສາວນູນາກໍບໍ່ທັນໄດ້ລຶກເນາະ ເປັນໄມ້ທາງຜູ້ໃຫຍ່ຂອງບ່າວຊາຍຝາກມາໃຫ້. ຈະໄດ້ບັດ ອັນນີ້ບໍ? ບ່າວມິກ ໂດຍ ແຕ່ບ່າວມິກກໍບໍ່ໄດ້ໃຊ້ດອກພີ່ນ້ອງເອີຍ ເພາະວ່າ ຂອບໃຈເດີບ່າວມິກເດີ. ໂດຍ ໂດຍ ບໍ່ເປັນຫຍັງ. ຫຼອດໂຕໄປກັບ ກະ ໄມ້ ຂອບມົກຂອບໃຈເນາະ ທາງຜູ້ໃຫຍ່ທາງບ່າວຊາຍເພິ່ນມອບໃຫ້ບ່າວມິກອັນໜຶ່ງພີ່ນ້ອງ ຄູ່ໜຶ່ງນີ້ແຫຼະ ເປັນໄມ້ ແຕ່ວ່າ ໂອ້ ຜູ້ໃຫຍ່ເພິ່ນຝາກມາໃຫ້ບໍ? ໂດຍ ຜູ້ໃຫຍ່ທາງບ່າວຊາຍເພິ່ນລະຝາກມາ ແຕ່ບ່າວມິກກະບໍ່ໄດ້ໃຊ້ພີ່ນ້ອງເອີຍ ຖືມາຊື່ໆ ເພາະວ່າໂທລະສັບບ່າວມິກໃຊ້ບໍ່ໄດ້ເນາະພີ່ນ້ອງ. ມີແຕ່ຊິສອບຖາມນ້ອງເພິ່ນເລື່ອງເຄື່ອງເຮືອນນີ້ແຫຼະພີ່ນ້ອງເອີຍ. ເພິ່ນໄລ່ໃຫ້ໂຕເທົ່າໃດ? 90 ໂຕ 90 ເນາະ. ໂດຍ ຖືກຢູ່ 15 ໂຕເນາະ. ແມ່ນ. ໂດຍ ຕົກເປັນເງິນກໍປະມານ ຈັກໂຕ? 15 ໂຕ ໂຕ 90 ລອງໄລ່ເບິ່ງ ສາວນູນາ. 15 ໂຕເນາະ. ໂດຍ 15 ໂຕ ຄູນເດ້ເນາະ. ຄູນ ຄູນ 90 ແຜ່ນບໍ? 15 ແຜ່ນ 90 ພັນ. 90 ພັນເນາະ. ໂດຍ ບໍ່ແມ່ນ 1,350,000 ບໍ ບ່າວມິກ? ໂອ້ ແມ່ນບໍ່? ຕົກ 1,350,000 ເນາະພີ່ນ້ອງ. ໂດຍ ໂດຍ ຖືວ່າເປັນງົບທາງບ່າວເຈັບຫັ້ນເນາະ. ແມ່ນ. ໂອ້ ດີໃຈບໍ່ທີ່ມີງົບເຂົ້າມາໄດ້ຊື້ເຄື່ອງເຮືອນເຂົ້າແລ້ວ? ດີໃຈ. ໂອ້ ດີໃຈເນາະ. ທາງນ້ອງເພິ່ນກໍດີໃຈພີ່ນ້ອງເອີຍ ທີ່ວ່າໄດ້ຊື້ເທື່ອລະເລັກເທື່ອລະນ້ອຍນີ້ແຫຼະເຂົ້າມາ. ກໍບໍ່ມີຫຍັງພີ່ນ້ອງເອີຍ ບ່າວມິກກໍມາອັບເດດເຄື່ອງເຮືອນຂອງນ້ອງເພິ່ນ ແຕ່ລະຊິ້ນແຕ່ລະຊິ້ນທີ່ໄດ້ມີຜູ້ໃຫຍ່ຊ່ອຍເຫຼືອເນາະ ແລ້ວກໍມີງົບປະມານທາງນ້ອງນ້ອຍເພິ່ນ ແລ້ວກະໄດ້ສົມທົບກັນພີ່ນ້ອງເອີຍ. ກະ ຂໍອະນຸຍາດເດີ ບ່າວມິກຕັດຄລິບກ່ອນ. ໂດຍ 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 ໂອເຄ ໂອເຄ ທີ່ວ່າເຫັນສາວນູນາກົ້ມຢູ່ມຸບໆຊີ້ເນາະ. ໂດຍ ໂອເຄ ທາງນ້ອງກິນຄູ່ມື້ບໍ່ສົມ? ບໍ່ ບໍ່ ດົນໆເທື່ອເນາະ. ແມ່ນ. ໂອ້ ມື້ນີ້ເປັນນ້ອງໃໝ່ເນາະ ໄປແທນ. ໂດຍ ໂອ້ ນ້ອງນ້ອຍພັກ ປ່ຽນກັນພີ່ນ້ອງ ແຕ່ລະມື້ກັນ. ກິນສົ້ມພີ່ນ້ອງເອີຍ. ບ່າວມິກກໍມາອັບເດດໃຫ້ສ່ຳນີ້ແຫຼະພີ່ນ້ອງ ເພາະວ່າເພິ່ນກໍຄ່ອຍເຮັດເທື່ອລະໜ້ອຍຫັ້ນແຫຼະພີ່ນ້ອງ. ທາງນ້ອງນ້ອຍເພິ່ນກະຊື້ຕາມມີງົບປະມານເນາະ. ພີ່ນ້ອງ ແຊບບໍ່? ຮະ? ແຊບ ແຊບ. ໂອ້ ຄືບໍ່ກິນກັບເຂົ້າ? ບໍ່ຢາກບໍ່ກິນກັບເຂົ້າ? ບໍ່ເນາະ. ເວົ້າແຮງໆໄດ້ເດີ. ໂດຍ ເປັນໝູ່ຂອງນ້ອງນ້ອຍກັບນ້ອງໄມເພິ່ນພີ່ນ້ອງ ມາຫຼິ້ນກິນຕຳໝາກຫຸ່ງນຳກັນພີ່ນ້ອງເອີຍ. ກະຂໍໂທດຂໍອະໄພເດີທາງ FC ທຸກໆທ່ານທີ່ເຂົ້າເບິ່ງຊ່ອງບ່າວມິກເນາະ ເພາະວ່າມັນອາດຊິເປັນພາບແບບສັ່ນແດ່ພີ່ນ້ອງເອີຍ. ກະບໍ່ຢາກແຈ້ງປານໃດທາງກ້ອງບ່າວມິກກະ. ຊິເປັນຜັກຢູ່ຄະນານຂອງນ້ອງເອງເນາະ. ແມ່ນ ເນາະ ປູກເອງພີ່ນ້ອງເອີຍ ພໍໄດ້ປະຢັດຕົ້ນທຶນນີ້ແຫຼະ ບໍ່ໄດ້ຊື້ນຳເຂົາກິນໄປພີ່ນ້ອງ. ນີ້ ໂອເຄ ພີ່ນ້ອງເອີຍ ບ່າວມິກກະກິນບໍ່ໄດ້ດອກສົ້ມພີ່ນ້ອງ. ທາງນ້ອງເພິ່ນກໍວ່າກິນນຳກັນ ບ່າວມິກກະກິນບໍ່ໄດ້ ເພາະວ່າກະເພາະ ບ່າວມິກເຈັບກະເພາະ ກິນບໍ່ໄດ້ພີ່ນ້ອງ. ແຕ່ເບິ່ງກະນ້ຳລາຍໄຫຼຢູ່ເດ້. ເບິ່ງນ້ອງເພິ່ນກິນຄືຊິແຊບເນາະ. ໂອ້ ໃຫຍ່ໆ ຫັ້ນມາແຕ່ໃສອີກ? ໄດ້ທັງຜັກໄດ້ທັງໄຂ່ບໍ່ຫັ້ນ? ສະບາຍດີເດີ. ສະບາຍດີ ສະບາຍດີ. ມາແຕ່ໃສນີ້? ມາແຕ່ຂໍຜັກ. ໂອ້ ຂໍຜັກ. ຊິເຮັດຫຍັງ? ຊິເຮັດຫຍັງຜັກນີ້? ຊິເມືອຄັ້ນສົ້ມ ໄຂ່ຫ້າໜ່ວຍ. ຄັ້ນສົ້ມ. ໂອ້ ເປັນຕາແຊບເນາະ. ເປັນຕົ້ນຊາດ ຕົ້ນເຖົ້າ. ໂອ້ ໂອເຄພີ່ນ້ອງ. ເພິ່ນໃຫ້ແມ່ເຖົ້າ ນາງສາວນິດ ເອົາໃຫ້ແມ່ເຖົ້າ ເພິ່ນໄດ້ຕົ້ນຊາດ. ໂອ້ ຜັກແດ່. ໂດຍ ໄຂ່ຫ້າໜ່ວຍ ເພິ່ນໃຫ້ເມືອລວກຜັກນີ້. ກິນໝົດບໍ່? ເຂົາແບ່ງໄວ້ແລ້ວລູກເອີຍ. ໂອ້ ໃຜຊິກິນຜູ້ດຽວຫວາ. ເອີ ຄ່ອຍກິນເນາະ. ເພິ່ນໄດ້ຕົ້ນຊາດ ຄົນເຖົ້າຄົນໂອໄປໃສບໍ່ໄດ້. ໂດຍ ໂດຍ. ໃຫ້ຜັກນີ້ແຫຼະ ໃຫ້ໄຂ່. ໄຂ່ແຫຼະຊິເມືອທອດ ກິນແລງ ກິນແລງນີ້ແຫຼະ. ໂດຍ ເປັນອາຫານປອດສານພິດເນາະ ພີ່ນ້ອງ. ອາຫານປອດສານພິດ. ເປັນສວນຜັກຄົວເອງນີ້ແຫຼະພີ່ນ້ອງ ທາງສາວນິດເພິ່ນມອບໃຫ້ກັນ. ໂດຍ ເພິ່ນໄດ້ຕົ້ນແມ່ເຖົ້ານີ້ແຫຼະ. ໂດຍ ແມ່ເຖົ້າເຮັດບໍ່ໄດ້ ເພິ່ນໄດ້ຕົ້ນຊາດແມ່ເຖົ້າ. ເຖົ້າແລ້ວເຮັດຫຍັງກໍບໍ່ໄດ້ ນາ ພັກຜ່ອນ. ໂດຍ ໂດຍ ໂຊກດີ ໂຊກດີ. ນີ້ແມ່ໃຫຍ່ເພິ່ນວ່າ ຂອບໃຈ ຂອບໃຈ. ໂດຍ ໃຈຫຼາຍໆ. ແງ່ ຈະໄດ້ອີ່ມແລ້ວບໍ່? ອີ່ມແລ້ວ. ໂດຍ ເຜັດບໍ່ນ້ອງຫຼ້າ? ເຜັດ. ມື້ອື່ນນີ້ໄປວຽກບໍ່? ແມ່ນ. ອໍ ມື້ອື່ນເພິ່ນກໍໄປວຽກພີ່ນ້ອງ ແຕ່ມື້ອື່ນນີ້ທາງບ່າວມິກຊິບໍ່ໄດ້ເຂົ້າມາອັບເດດດອກພີ່ນ້ອງເອີຍ ເພາະວ່າມີງານໃກ້ໆເຮືອນນ້ອງເພິ່ນ. ນີ້ກະເຂົາກໍເປີດສຽງຕູ້ຢູ່ ກະບ່າວມິກກໍລອງຖ່າຍເບິ່ງພີ່ນ້ອງເອີຍ. ມີງານ ງານດອງຫັ້ນແຫຼະເນາະ. ແມ່ນ ງານດອງ. ມີງານດອງ ແລ້ວກະມັນມີສຽງຕູ້ແດ່ ບໍ່ໄດ້ພີ່ນ້ອງເອີຍ. ມື້ອື່ນຊິບໍ່ໄດ້ເຂົ້າມາ ກໍເລີຍມາອັບເດດໃຫ້ພີ່ນ້ອງໄດ້ເຫັນມື້ນີ້ນຳກັນ. ເພິ່ນກໍໄດ້ຊື້ໄມ້ແປ້ນອີກ ຍັງແຕ່ ພໍບໍ່ໄມ້ແປ້ນນີ້? ບໍ່ ພໍບໍ່ໄມ້ແປ້ນ? ບໍ່. ບໍ່ ບໍ່? ໂອ້ ຖືວ່າຊື້ຕາມງົບເນາະ. ໂອ້ ຍັງໄມ້ແປ້ນໄມ້ເສັ້ນ ສັງກະສີໄດ້ຊື້ແລ້ວບໍ່? ຍັງ. ສັງກະສີກໍຍັງເນາະ ເນາະ ບໍ່ທັນໄດ້ຊື້ສັງກະສີພີ່ນ້ອງເອີຍ ຊື້ໄມ້ແປ້ນເອົາມາໃສ່ແປ້ນແອ້ມແປ້ນປູນີ້ແຫຼະເນາະ. ກໍດີໃຈນຳເພິ່ນພີ່ນ້ອງເອີຍ ເພິ່ນກໍໄດ້ຊື້ມາເທື່ອລະເລັກເທື່ອລະນ້ອຍນີ້ແຫຼະ ຄ່ອຍເຮັດໄປຊາມແລ້ວເນາະພີ່ນ້ອງເນາະ. ດີໃຈບໍ່ທີ່ເຫັນມີຜູ້ໃຫຍ່ເຂົ້າມາຊ່ອຍເຫຼືອນີ້? ດີໃຈເນາະ. ອໍ ອ່ະ ພີ່ນ້ອງເອີຍ ກະບໍ່ມີຫຍັງຊິເວົ້າແລ້ວພີ່ນ້ອງນະ. ກ່ອນອື່ນໃຫ້ນ້ອງຂອບມົກຂອບໃຈເດີ ທາງຜູ້ໃຫຍ່ເພິ່ນເດີ ຍິນບໍ່? ໂດຍ. ຂອບມົກຂອບໃຈທາງຜູ້ໃຫຍ່ເພິ່ນທີ່ຊ່ອຍເຫຼືອນະ. ອ່ະ ໂອເຄເນາະ ກໍມີແຕ່ໃຫ້ທາງນ້ອງເພິ່ນອັນນັ້ນເນາະ. ຕອນນີ້ນີ້ນ້ອງເປັນງົບທາງບ່າວເຈັບມອບໃຫ້ເນາະ ໂດຍໄດ້ຊື້ໄມ້ແປ້ນເປັນຈຳນວນເງິນ 1,350,000 ເນາະ. ແລ້ວກະຍັງເຫຼືອເທົ່າໃດ? 800,000. ຕອນນີ້ຍັງເຫຼືອ 800,000 ເນາະ. ແລ້ວກະງົບທີ່ເຫຼືອນີ້ນ້ອງຢາກໄວ້ຊື້ອີ່ສັງແດ່? ສັງກະສີ. ໄວ້ຊື້ສັງກະສີບໍ? ໂດຍ. ໂອ້ ແຕ່ວ່າງົບທາງຜູ້ໃຫຍ່ບ່າວເຈັບເພິ່ນມອບໃຫ້ກະໄດ້ແບ່ງອອກຊື້ໄມ້ແປ້ນ ຕອນນີ້ເຫຼືອຢູ່ 800,000 ພີ່ນ້ອງເອີຍ. ອ່ະ ກະບໍ່ມີຫຍັງເນາະພີ່ນ້ອງ ກະໃຫ້ແຕ່ນ້ອງກະຂອບມົກຂອບໃຈຜູ້ໃຫຍ່ເພິ່ນເດີ. ໂດຍ ໂດຍ ອ່ະ. ຂອບມົກຂອບໃຈພໍ່ໃຫຍ່ໃຈບຸນທາງບ່າວເຈັບຫຼາຍໆ ທີ່ຍື່ນມືເຂົ້າມາຊ່ວຍຄອບຄົວຂອງນ້ອງນ້ອຍ. ໂດຍ. ຂໍໃຫ້ພໍ່ໃຫຍ່ໃຈບຸນທາງບ່າວເຈັບ ໂອເຄ ຂໍໃຫ້ທາງພໍ່ໃຫຍ່ໃຈບຸນ ຂໍໃຫ້ພໍ່ໃຫຍ່ໃຈບຸນທາງບ່າວເຈັບ ຈົ່ງເຮັງໆ ປັງໆ ລ່ຳລວຍ. ໂດຍ ອ່ະ ສາທຸ ເນາະ ພີ່ນ້ອງ ກະດີໃຈນຳນ້ອງເພິ່ນເນາະ ເພິ່ນກະໄດ້ເອົາເງິນຈຳນວນທີ່ທາງຜູ້ໃຫຍ່ບ່າວເຈັບໄດ້ມອບໃຫ້ ກະໄດ້ໄປຊື້ໄມ້ແປ້ນມື້ນີ້ແຫຼະພີ່ນ້ອງ. ເພິ່ນຊື້ໄມ້ແປ້ນ ກະບໍ່ມີຫຍັງຫຼາຍພີ່ນ້ອງເອີຍ. ກະກ່ອນອື່ນກະຊິໄດ້ຈົບຄລິບພຽງແຕ່ເທົ່ານີ້ແລ້ວເດີພີ່ນ້ອງເດີ. ສອບຖາມທາງນ້ອງນ້ອຍເພິ່ນແລ້ວເນາະ ກະຖືວ່າໝົດສ່ຳນີ້ເນາະ. ກ່ອນອື່ນກະກາບຂອບມົກຂອບໃຈຜູ້ໃຫຍ່ໃຈບຸນທາງບ່າວເຈັບທີ່ຍື່ນມືເຂົ້າມາຊ່ອຍເຫຼືອນ້ອງເພິ່ນເນາະ. ບ່າວມິກກະດີໃຈນຳພີ່ນ້ອງເອີຍ ແລ້ວກະຂໍໃຫ້ເພິ່ນຈົ່ງມີສຸຂະພາບແຂງແຮງ ໃນໜ້າທີ່ປັງໆ ໃຫ້ລ່ຳລວຍພີ່ນ້ອງເອີຍ. ອ່ະ ກ່ອນອື່ນກະກາບຂອບມົກຂອບໃຈ FC ທຸກໆທ່ານ ທາງບ່າວມິກນຳເດີ ທີ່ເຂົ້າມາສູ່ຊ່ອງບ່າວມິກ ເຂົ້າມາຮັບຊົມຊ່ອງບ່າວມິກ ກະດີໃຈພີ່ນ້ອງເອີຍ. ບ່າວມິກກະບໍ່ມີຫຍັງຊິຕອບແທນເນາະ ນອກຈາກຄຳວ່າຂໍອວຍພອນໃຫ້ FC ທຸກໆທ່ານ ຈົ່ງມີສຸຂະພາບແຂງແຮງ ເຮັດໜ້າທີ່ປະການໃດກໍຂໍໃຫ້ລາບລື່ນເນາະພີ່ນ້ອງ ໃຫ້ລ່ຳລວຍ ເຮັງໆ ປັງໆ ເມືອໜ້າເດີພໍ່ແມ່ພີ່ນ້ອງເອີຍ. ອ່ະ ພີ່ນ້ອງເອີຍ ກະຊິໄດ້ຈົບຄລິບພຽງເທົ່ານີ້ເດີພີ່ນ້ອງເອີຍ. ກ່ອນອື່ນກະຂໍກາບຄຳວ່າສະບາຍດີພໍ່ແມ່ພີ່ນ້ອງ ໄວ້ພົບກັນຄລິບໜ້າ. ຄລິບນີ້ກ່າວຄຳວ່າສະບາຍດີ ບາຍບາຍ.